ອົງພະຜູ້ເປັນເຈົ້າ ພະເຈົ້າຂອງພວກເຮົາ ມີ ຫຼື ກ່າວຄຳສັນຍາວ່າຈະກະທຳສິ່ງໃດ ແລະ ກະທຳກັບໃຜ, ທຸກໆຢ່າງພະອົງຈະສຳແດງໃຫ້ເປັນຈິງ ແລະ ກໍສຳເລັດໃນຜູ້ນັ້ນ. ຮາເລລູຍາ. ສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ ແລະ ບັນດາທ່ານທີ່ຮັກທັງຫຼາຍ. ຍິນດີຕ້ອນຮັບບັນດາທ່ານ ແລະ ພີ່ນ້ອງເຮົາເຂົ້າສູ່ລາຍການ Hope Devotion ປະຈຳວັນນີ້. ມື້ນີ້ອາຈານເອງ ສາສະນາຈານແສງດາວ ຊົມພູນຸດ ໄດ້ນຳເອົາພະຄຳ ຄຳໜູນໃຈຈາກອົງພະຜູ້ເປັນເຈົ້າ ມາສູ່ບັນດາທ່ານ ແລະ ພີ່ນ້ອງ ໃນໂອກາດຕອນເຊົ້າວັນນີ້ ໃນຫົວຂໍ້ທີ່ບອກວ່າ ພະສັນຍາຂອງພະເຈົ້າທີ່ມີຕໍ່ຢາໂຄບ. ຖ້ອຍຄຳຂອງອົງພະຜູ້ເປັນເຈົ້າທີ່ມາເຖິງພວກເຮົາໃນໂອກາດຕອນເຊົ້າວັນນີ້ ປາກົດຢູ່ໃນພະທຳປະຖົມມະການ ບົດທີ 28 ຈະພາພີ່ນ້ອງໄດ້ອ່ານບາງຂໍ້ຢູ່ໃນຕອນນັ້ນ ຄືຂໍ້ທີ 13 ເຖິງຂໍ້ທີ 16. ພະທຳປະຖົມມະການບົດທີ 28 ຂໍ້ທີ 13 ເຖິງຂໍ້ທີ 16 ມີເນື້ອຄວາມຂອງພະຄຳກ່າວວ່າດັ່ງນີ້ ແລະ ຢູ່ທີ່ນັ້ນ ພະເຈົ້າຢາເວກຳລັງຢືນຢູ່ຂ້າງລາວ. ພະອົງກ່າວວ່າ ເຮົາແມ່ນພະເຈົ້າຢາເວ ພະເຈົ້າຂອງອັບຣາຮາມ ປູ່ຂອງເຈົ້າ ແລະ ພະເຈົ້າຂອງອີຊາກ. ເຮົາຈະມອບດິນແດນທີ່ເຈົ້າກຳລັງນອນຢູ່ນີ້ໃຫ້ເຈົ້າ ແລະ ເຊື້ອສາຍຂອງເຈົ້າ. ເຊື້ອສາຍຂອງເຈົ້ານັ້ນຈະມີຫຼວງຫຼາຍດັ່ງຂີ້ຝຸ່ນດິນ. ພວກເຂົາຈະແຜ່ຜາຍຂະຫຍາຍເຂດໄປທົ່ວທຸກທິດ ແລະ ໂດຍຜ່ານທາງເຈົ້າ ແລະ ເຊື້ອສາຍຂອງເຈົ້າ ເຮົາຈະອວຍພອນບັນດາຊົນຊາດທັງປວງ. ຈົ່ງຈົດຈຳໄວ້ຢູ່ສະເໝີວ່າ ເຮົາຈະຢູ່ນຳເຈົ້າ ແລະ ປົກປັກຮັກສາເຈົ້າທຸກທີ່ທຸກບ່ອນທີ່ເຈົ້າໄປ ແລະ ເຮົາຈະໃຫ້ເຈົ້າກັບມາຢູ່ໃນດິນແດນນີ້. ເຮົາຈະບໍ່ໜີໄປຈາກເຈົ້າ ຈົນກວ່າເຮົາຈະເຮັດສິ່ງທີ່ເຮົາໄດ້ສັນຍາໄວ້ກັບເຈົ້າ. ເມື່ອຢາໂຄບຕື່ນຂຶ້ນ ຈຶ່ງເວົ້າວ່າ ພະເຈົ້າຢາເວສະຖິດຢູ່ບ່ອນນີ້ແທ້ໆ ແຕ່ເຮົາບໍ່ຮູ້ຈັກ. ອາເມນ. ເຮົາຈະເຂົ້າສູ່ການພາວະນາອະທິຖານ ຂໍການຊົງນຳພາຈາກພະເຈົ້າໃນໂອກາດນີ້ກ່ອນຈະສຶກສາເນາະ. ສາທຸການແດ່ພະເຈົ້າ ອົງເປັນພະລາຊະບິດາຜູ້ຍິ່ງໃຫຍ່ສູງສຸດ, ຜູ້ເປັນພະເຈົ້າເຈົ້າຂອງພະຄຳ. ຖ້ອຍຄຳທັງໝົດໃນພະຄຳພີສັກສິດນີ້ເປັນຂອງພະອົງ. ບັດນີ້ເຊີນພະວິນຍານບໍລິສຸດເຈົ້າໄດ້ຊົງກ່າວຖ້ອຍຄຳກັບພີ່ນ້ອງຂອງພວກໝູ່ຂ້ານ້ອຍ ຜ່ານທາງຊີວິດຂ້ານ້ອຍ ມາຍັງພວກໝູ່ຂ້ານ້ອຍທັງຫຼາຍທຸກຄົນດ້ວຍເຖີດ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ອີກເທື່ອໜຶ່ງຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງອົງພະຜູ້ເປັນເຈົ້າ. ຫົວຂໍ້ພະຄຳທີ່ໃສ່ໃນໂອກາດຕອນເຊົ້າ ຫຼື ການພົບປະພາວະນາອະທິຖານນຳກັນມື້ນີ້ກໍຄືວ່າ ຄຳສັນຍາຂອງພະເຈົ້າທີ່ມີໄວ້ຕໍ່ຢາໂຄບ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ອົງພະຜູ້ເປັນເຈົ້າ ພະເຈົ້າຂອງພວກເຮົາ ມີ ຫຼື ກ່າວຄຳສັນຍາວ່າຈະກະທຳສິ່ງໃດ ແລະ ກະທຳກັບໃຜ, ທຸກໆຢ່າງພະອົງຈະສຳແດງໃຫ້ເປັນຈິງ ແລະ ກໍສຳເລັດໃນຜູ້ນັ້ນ. ດັ່ງນັ້ນ ມື້ນີ້ເຮົາໄດ້ມີໂອກາດໄດ້ສຶກສາກັບຊີວິດຂອງຢາໂຄບ, ໜຶ່ງໃນຈຳນວນບຸກຄົນທີ່ພະເຈົ້າໄດ້ເລືອກໄວ້ໃຫ້ຮັບຄຳສັນຍາຂອງພະອົງ ຫຼື ຮັບຄຳສັນຍາທີ່ພະເຈົ້າໄດ້ຊົງສັນຍາໄວ້ກັບບັນພະບຸລຸດຂອງເພິ່ນນັ້ນ ມາເຮັດໃຫ້ສຳເລັດ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ມື້ນີ້ພະຄຳຂອງພະເຈົ້າບອກວ່າ ພະເຈົ້າໄດ້ຢືນຢູ່ຄຽງຂ້າງ, ພະເຈົ້າໄດ້ຢືນຢູ່ຝ່າຍ, ພະເຈົ້າໄດ້ຢືນຢູ່ຂ້າງຢາໂຄບ ແລ້ວກໍໄດ້ກ່າວຄຳນີ້ເປັນການຢືນຢັນວ່າໃນອະດີດທີ່ຜ່ານມານັ້ນວ່າ ພະອົງເປັນພະເຈົ້າ, ເປັນພະເຈົ້າຂອງອັບຣາຮາມປູ່ຂອງຢາໂຄບ ແລະ ພະອົງກໍສັນຍາກັບອັບຣາຮາມຢ່າງໃດ, ພະອົງກໍເຮັດໃຫ້ຄຳສັນຍາເປັນຈິງສະເໝີ ແລະ ກໍຢືນຢັນອີກຄັ້ງທີສອງບອກວ່າ ພະອົງເປັນພະເຈົ້າຂອງອີຊາກ ຜູ້ເປັນພໍ່ຂອງຢາໂຄບ ແລະ ພະອົງກໍເຮັດໃຫ້ຄຳສັນຍາທີ່ພະອົງມີໄວ້ຕໍ່ອີຊາກນັ້ນສຳແດງເປັນຈິງ. ມື້ນີ້ຄຳສັນຍາດັ່ງດຽວກັນທີ່ພະເຈົ້າເຄີຍກ່າວກັບອັບຣາຮາມ, ອີຊາກນັ້ນ, ພະອົງກໍນຳມາກ່າວ ແລ້ວກໍສັນຍາກັບຢາໂຄບ ເພື່ອໃຫ້ຄຳສັນຍານັ້ນສຳແດງເປັນຈິງ ແລະ ສຳເລັດ. ພີ່ນ້ອງ, ໃນຖ້ອຍຄຳຂອງອົງພະຜູ້ເຈົ້າຕອນນີ້ເຮັດໃຫ້ເຮົາຮູ້ຈັກວ່າ ພະເຈົ້າສັນຍາວ່າຈະມອບດິນແດນອັນອຸດົມສົມບູນນັ້ນໃຫ້ກັບອັບຣາຮາມ ແລະ ລູກຫຼານເຫຼນ ຫຼື ເຊື້ອສາຍຂອງເພິ່ນ. ໜຶ່ງໃນຈຳນວນລູກຫຼານເຫຼນຂອງອັບຣາຮາມນັ້ນ ເລີ່ມຕົ້ນດ້ວຍຢາໂຄບ. ອີຊາກກໍແມ່ນພໍ່ຂອງຢາໂຄບ. ແຕ່ມາເບິ່ງວ່າຈະຂະຫຍາຍຫຼວງຫຼາຍ, ຈຳນວນຄົນຈະຫຼາຍຂຶ້ນເໝືອນຂີ້ຝຸ່ນດິນນັ້ນ ແມ່ນມາເລີ່ມຕົ້ນຈາກຢາໂຄບ. ພີ່ນ້ອງທີ່ຮັກ, ຢາໂຄບແມ່ນຜູ້ໃດ? ຢາໂຄບແມ່ນລູກຄົນໜຶ່ງທີ່ອີຊາກຮັກໃນບັນດາລູກຂອງເພິ່ນ, ໝາຍຄວາມວ່າມີເອຊາວກັບຢາໂຄບເນາະ ພີ່ນ້ອງເນາະ. ແຕ່ວ່າຢາໂຄບຍັງໜຸ່ມໃນຂະນະນັ້ນ, ພະເຈົ້າໄດ້ພົບກັບຢາໂຄບ ແລະ ສັນຍາກັບເພິ່ນ ໃນຂະນະທີ່ຢາໂຄບເດີນທາງໄປບ່ອນໜຶ່ງ ກຳລັງເດີນທາງໄປ ຊິໄປຫາພັນລະຍາ ຫຼື ຄູ່ຊີວິດ ເດີນທາງຈາກເມືອງຄານາອານ ຈະໄປເມໂຊໂປຕາເມຍ ໄປຫາບ້ານພີ່ບ້ານນ້ອງຂອງເພິ່ນ ຕາມທີ່ອີຊາກພໍ່ຂອງເພິ່ນໄດ້ບອກ ເພາະວ່າແມ່ຂອງເພິ່ນສັ່ງໜັກສັ່ງໜາ ບອກວ່າ ຖ້າຫາກວ່າຢາໂຄບຈະເອົາເມຍຄົນຕ່າງຊາດ ຫຼື ຄົນຢູ່ໃນຄານາອານນີ້ ເໝືອນກັນກັບເອຊາວທີ່ເອົານັ້ນ ເມຍຂອງເພິ່ນບອກວ່າແນວໃດ? ໃຫ້ຂ້ອຍຕາຍເສຍກໍດີກວ່າ ເມຍຂອງອີຊາກວ່າຈັ່ງຊັ້ນ. ດັ່ງນັ້ນ ຢາໂຄບກໍບໍ່ຢາກຝືນໃຈແມ່ ບໍ່ຢາກໃຫ້ແມ່ຕາຍຍ້ອນຕົວເອງວ່າຊັ້ນຊະ ກໍຟັງຄວາມພໍ່ ທີ່ພໍ່ບອກວ່າ ໃຫ້ໄປບ້ານລຸງຂອງເຈົ້າ ບ້ານພີ່ນ້ອງຂອງເຈົ້າ ຢູ່ພຸ້ນ ຢູ່ເມໂຊໂປຕາເມຍພຸ້ນ ຢູ່ບ່ອນທີ່ອັບຣາຮາມໄດ້ຈາກອອກມາພຸ້ນ ພີ່ນ້ອງ. ໃນຂະນະທີ່ເພິ່ນໄປນັ້ນນະ ເພິ່ນກໍໄປນອນຢູ່ບ່ອນໜຶ່ງ ໃນຂະນະທີ່ໄປເມືອງເມໂຊໂປຕາເມຍ ຫຼື ເວົ້າອີກໃນພາສາພະຄຳພີ ໃນພະຄຳພີບອກວ່າໄປເມືອງຮາຣານ. ໃນຂະນະທີ່ເດີນທາງໄປນັ້ນ ເພິ່ນກໍເມື່ອຍ ພໍດີຄ່ຳ ແລ້ວກໍນອນລົງ ເອົາໝາກຫີນມາໝູນຫົວ. ໃນຂະນະທີ່ເພິ່ນນອນຢູ່ນັ້ນ ເພິ່ນກໍເຫັນນິມິດທີ່ມາຈາກພະເຈົ້າ. ຕອນນີ້ຍັງໜຸ່ມເດ້ພີ່ນ້ອງ ຕອນນີ້ຍັງໜຸ່ມ. ຄຳສັນຍາທີ່ພະເຈົ້າໄດ້ຊົງເຮັດໃຫ້ເພິ່ນເຫັນນິມິດກໍຄື ເພິ່ນເຫັນເທວະດາຂອງອົງພະຜູ້ເປັນເຈົ້າຂຶ້ນລົງ ເຫັນຂັ້ນໄດມາຈາກສະຫວັນ ແລະ ເຫັນເທວະດາຂອງພະເຈົ້າຂຶ້ນລົງ ຂຶ້ນລົງຢູ່ໃນຂັ້ນໄດນັ້ນ ແລະ ເຫັນພະເຈົ້າຢືນຢູ່ຂ້າງເພິ່ນ ແລະ ກໍໄດ້ກ່າວຄຳສັນຍານີ້ວ່າ ພະເຈົ້າບອກວ່າ ຈະໃຫ້ເຈົ້າກັບຄືນມາດິນແດນນີ້ ໃນຂະນະທີ່ເຈົ້າອອກໄປນັ້ນ ແລ້ວຈະມອບດິນແດນບ່ອນທີ່ເຈົ້ານອນນີ້ໃຫ້ກັບເຈົ້າ ແລະ ລູກຫຼານຂອງເຈົ້າ ແລະ ເຈົ້າຈະມີລູກຫຼານຫຼາຍເໝືອນດັ່ງຂີ້ຝຸ່ນດິນ. ໂອ້ ພີ່ນ້ອງທີ່ຮັກ ຕອນນີ້ຍັງເປັນໂສດຢູ່ ຍັງບໍ່ທັນໄດ້ແຕ່ງງານ ແຕ່ບອກວ່າຈະມີລູກຫຼານຫຼາຍ ກໍເປັນເລື່ອງໜ້າເຫຼືອເຊື່ອ. ອັບຣາຮາມກໍລູກກໍບໍ່ຫຼາຍຄົນປານໃດ, ອີຊາກພໍ່ຂອງເພິ່ນກໍບໍ່ຫຼາຍຄົນປານໃດ, ແຕ່ບັດນີ້ພັດມາເວົ້າຢູ່ໃນທີ່ນີ້ບອກວ່າຈະໃຫ້ມີລູກຫຼານເໝືອນຂີ້ຝຸ່ນດິນ. ພີ່ນ້ອງ ໃນທີ່ສຸດເພິ່ນກໍໄປໃນເມືອງນັ້ນ. ອາຈານຂໍຍ້ອນໃຫ້ພີ່ນ້ອງໄດ້ສຶກສາບ່ອນນີ້ ຄືເພິ່ນໄປເຮັດວຽກຢູ່ນັ້ນ ກ່ອນເພິ່ນຈະໄດ້ຄົນທີ່ເພິ່ນຮັກຢູ່ຫັ້ນມາເປັນພັນລະຍານະພີ່ນ້ອງ ແລະ ອາໄສຢູ່ນຳພໍ່ເຖົ້າຂອງເພິ່ນນັ້ນ ຕັ້ງແຕ່ເລີ່ມຕົ້ນໄປພົບກັນ ຈົນຮອດມື້ຈາກລາຫັ້ນ ໃຊ້ເວລາ 20 ປີເດ້ພີ່ນ້ອງ. ໝາຍຄວາມວ່າຄຳສັນຍາທີ່ໃຫ້ໄວ້ມື້ນີ້ນີ້ນະ 20 ປີໃຫ້ຫຼັງຈຶ່ງເລີ່ມເກີດຂຶ້ນ ແລະ ຍັງບໍ່ທັນໄດ້ສຳເລັດເທື່ອ ຈົນອີກ 430 ປີຕໍ່ມາ ຈຶ່ງເກີດຜົນຕາມນັ້ນ. ພີ່ນ້ອງທີ່ຮັກ 430 ປີແລ້ວຍັງບໍ່ແລ້ວ ຍັງມາຖິ່ນທຸລະກັນດານອີກ 40 ປີ ຈຶ່ງໄດ້ເຂົ້າໄປໃນແຜ່ນດິນການາອານ ຈຶ່ງກັບຄືນມາສູ່ການາອານ ບ່ອນທີ່ເພິ່ນນັ້ນໄດ້ຈາກໄປແຕ່ຕອນທຳອິດນັ້ນ. ພີ່ນ້ອງທີ່ຮັກຂອງອົງພະເຈົ້າ ສະນັ້ນພະອົງຍຶດໝັ້ນໃນຄຳສັນຍາ ແລະ ຄຳສັນຍາຂອງພະອົງບໍ່ມີວັນປ່ຽນແປງຈັກເທື່ອ. ພະເຈົ້າໄດ້ເວົ້າຈັ່ງຊີ້ກັບຢາໂຄບ ແລະ ໃນທີ່ສຸດຢາໂຄບກໍເປັນຜູ້ຮັບ ເພາະຢາໂຄບໄປຢູ່ໃນປະເທດ ຫຼື ໃນບ້ານເກີດເມືອງນອນຂອງປູ່ເພິ່ນ ຂອງພໍ່ເພິ່ນ ຂອງລຸງເພິ່ນ ລຸງຂອງແມ່ເພິ່ນນະພີ່ນ້ອງ. ເພິ່ນໄດ້ເມຍສີ່ຄົນ ໄດ້ລູກ 11 ຄົນ. ຫຼັງຈາກນັ້ນອອກມາຢູ່ການາອານ ເພິ່ນຍັງໄດ້ອີກ ພີ່ນ້ອງ ເປັນຜູ້ທີ 12 ແລະ ໃນຈຳນວນລູກໆຂອງເພິ່ນນັ້ນແຫຼະ ເປັນຜູ້ຂະຫຍາຍ ເປັນຜູ້ຮັບພະພອນ ໄດ້ເກີດແມ່ແຜ່ລູກ ເໝືອນດວງດາວໃນທ້ອງຟ້າ ແລະ ເໝືອນຝຸ່ນດິນ ດັ່ງໃນພະຄຳພີຂອງພະເຈົ້າຊົງກ່າວ. ພະຄຳຂອງພະເຈົ້າຕອນນີ້ໄດ້ບອກວ່າ ຢາໂຄບບໍ່ໄດ້ຝືນຄຳສັ່ງຂອງພະເຈົ້າ ຍັງຈື່ ຍັງຈຳ ເພາະພະຄຳຂອງພະເຈົ້າຕອນນີ້ບອກວ່າ ຈົ່ງຈົດຈຳສະເໝີວ່າ ເຮົາຈະນຳ ແລະ ປົກປັກຮັກສາເຈົ້າ, ເຮົາຈະຢູ່ກັບເຈົ້າ, ນຳພາເຈົ້າ. ນີ້ຄືຄຳສັນຍາຂອງພະເຈົ້າທີ່ມີໄວ້. ພະເຈົ້າຈະໃຫ້ພະພອນແກ່ຢາໂຄບ, ແຕ່ຢ່າລືມວ່າ ເຮົາຈະຢູ່ກັບເຈົ້າໃນທຸກບ່ອນທີ່ເຈົ້າໄປ, ເຮັດກັບເຈົ້າທຸກຢ່າງທີ່ເຈົ້າເຮັດ ແລະ ຈະໃຫ້ເຈົ້າສຳເລັດທຸກຢ່າງທີ່ເຈົ້າເຮັດນັ້ນ. ພະເຈົ້າບອກວ່າ ຈື່ໄວ້ເດີ, ເຮົາຈະຢູ່ກັບເຈົ້າ ແລະ ປົກປັກຮັກສາເຈົ້າທຸກບ່ອນທີ່ເຈົ້າໄປ ແລະ ເຮົາຈະໃຫ້ເຈົ້າກັບມາໃນດິນແດນນີ້, ບ່ອນທີ່ເຈົ້ານອນນີ້ແຫຼະ, ດິນແດນນີ້, ແລະ ເຮົາຈະບໍ່ໜີຈາກເຈົ້າໄປຈັກເທື່ອ ຈົນກວ່າເຮົາຈະເຮັດທຸກສິ່ງທຸກຢ່າງນັ້ນສຳເລັດ. ເຮົາເຮັດສຳເລັດໃນປູ່ຂອງເຈົ້າຢ່າງໃດ, ໃນພໍ່ຂອງເຈົ້າຢ່າງໃດ, ແລະ ກໍຈະສຳເລັດໃນເຈົ້າຢ່າງນັ້ນ. ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ, ມື້ນີ້ເຮົາຮູ້ຈັກວ່າພະເຈົ້າໄດ້ເລີ່ມຕົ້ນຄຳສັນຍາໄວ້ກັບຄົນທີ່ຮັກພະອົງ ທີ່ພະເຈົ້າເລືອກໄວ້ຢ່າງໃດ ແລະ ພະອົງຈະພາເຮັດ, ພະອົງຈະພາດຳເນີນ ຫຼື ພະອົງຈະສຳແດງອອກມາໃຫ້ເປັນຈິງ ແລະ ກໍສຳເລັດໃນຜູ້ນັ້ນ ຄືກັນກັບພະເຈົ້າໄດ້ຊົງກ່າວກັບຢາໂຄບ ແຕ່ເວລາຍັງໜຸ່ມ. ສຸດທ້າຍເມື່ອອາວຸໂສມາ, ຢາໂຄບເປັນຜູ້ໜຶ່ງທີ່ເຮັດໃຫ້ຄຳສັນຍາຂອງພະອົງມາຍັງຜືນແຜ່ນດິນໂລກນີ້ ຫຼື ຜືນແຜ່ນດິນໂລກນີ້ໄດ້ຮັບພະພອນຢ່າງມາກມາຍ ເປັນຊົນຊາດໃຫຍ່. ຢາໂຄບຈາກຊື່ເດີມຢາໂຄບນັ້ນ ໄດ້ກາຍເປັນຄົນໃໝ່ ຄືຊື່ໃໝ່ຂອງເພິ່ນຄືອິດສະຣາເອນ. ຫຼັງຈາກທີ່ເພິ່ນປ້ຳສູ້ກັບຊາຍຜູ້ໜຶ່ງທີ່ມາປ້ຳກັນໝົດຄືນ ຕອນທີ່ເພິ່ນເດີນທາງກັບຄືນມາ ຊິໄປຫາເອຊາວນັ້ນ ພີ່ນ້ອງທີ່ຮັກ, ປ້ຳໄປປ້ຳມາຈົນຮອດແຈ້ງ. ໃນທີ່ສຸດຊາຍຜູ້ນັ້ນກໍຕີເພິ່ນ ເຮັດໃຫ້ຂາຂອງເພິ່ນເຊັງ ແອວຂອງເພິ່ນຊົງ ຍ່າງບໍ່ທ່ຽງເນາະ. ສະນັ້ນຊົນຊາດອິດສະຣາເອນກໍບໍ່ໄດ້ກິນເອັນເທົ່າຄູ່ມື້ນີ້ໄດ໋ ພີ່ນ້ອງທີ່ຮັກຂອງພະເຈົ້າ. ແລະ ສ່ວນເພິ່ນເອງກໍຊະນະ ແລະ ຜູ້ທີ່ປ້ຳສູ້ກັບເພິ່ນນັ້ນກໍປ່ຽນຊື່ໃຫ້ເພິ່ນ, ແຕ່ນີ້ເຈົ້າບໍ່ແມ່ນຢາໂຄບອີກຕໍ່ໄປ, ແຕ່ຊື່ຂອງເຈົ້າວ່າອິດສະຣາເອນ, ຊຶ່ງແປວ່າໄພ່ພົນຂອງພະເຈົ້າ ຫຼື ຊົນຊາດຂອງພະເຈົ້າ. ເປັນກຸ່ມຄົນອິດສະຣາເອນມີຢູ່ 12 ຕະກູນ ແລະ ໃນ 12 ຕະກູນນັ້ນກະຈັດກະຈາຍກັນໄປຢູ່ໃນຫຼາຍທ້ອງຖິ່ນຢູ່ໃນໂລກນີ້. ພິເສດອິດສະຣາເອນໃໝ່ ຄືຊົນຊາດຂອງພະເຈົ້າ, ເຊື່ອວາງໃຈໃນພະເຢຊູຄຣິດເຈົ້າ, ໄດ້ເປັນລູກຫຼານຂອງອາບຣາຮາມ, ເອີ້ນພະເຈົ້າວ່າເປັນພະບິດາ, ກາຍເປັນພະພອນແຫ່ງພະສັນຍາ, ຄືເປັນເໝືອນດັ່ງເມັດດິນ ຂີ້ຝຸ່ນດິນ ຫຼື ເມັດຊາຍແຄມທະເລ, ຄືດວງດາວຢູ່ໃນທ້ອງຟ້າ. ໝາຍເຖິງວ່າມາເຖິງພວກເຮົາທຸກໆຄົນ ເປັນລູກແຫ່ງຄຳສັນຍາທີ່ຜ່ານທາງອາບຣາຮາມມາເຖິງພວກເຮົາ. ແມ່ນເຮົາບໍ່ໄດ້ເປັນລູກແທ້ຂອງອາບຣາຮາມ, ແຕ່ເຮົາກໍເປັນລູກຂອງພະເຈົ້າຜ່ານທາງເຊື້ອສາຍຂອງອາບຣາຮາມ, ຄືຜ່ານທາງອົງພະເຢຊູຄຣິດ. ຂໍໃຫ້ອົງພະຜູ້ເປັນເຈົ້າໄດ້ຊົງອວຍພະພອນພີ່ນ້ອງທີ່ເປັນລູກຫຼານຂອງອາບຣາຮາມ, ເປັນບຸກຄົນທີ່ກຳລັງຮັບພະສັນຍາ ແລະ ພະເຈົ້າຈະສຳແດງພະສັນຍາຂອງພະອົງເປັນຈິງໃນຊີວິດຂອງພີ່ນ້ອງຕະຫຼອດໆໄປ. ໃນພະນາມພະເຢຊູຄຣິດເຈົ້າ. ເຮົາຈະຮ່ວມກັນອະທິຖານອີກເທື່ອໜຶ່ງ. ຂອບຄຸນພະເຈົ້າພະບິດາທີ່ໃຫ້ພະຄຳຂອງພະອົງມາເຖິງພວກໝູ່ຂ້ານ້ອຍວັນນີ້. ຂໍອວຍພອນໃຫ້ພະຄຳນີ້ເປັນຈິງໃນຊີວິດຂອງໝູ່ຂ້ານ້ອຍ ແລະ ໜູນຈິດຊູໃຈ ໃຫ້ກຳລັງໃຈໃນຂະນະທີ່ໝູ່ຂ້ານ້ອຍເຝົ້າດ່ຽວຕໍ່ພະອົງ ແລະ ໜູນໃຈໝູ່ຂ້ານ້ອຍໃນການດຳເນີນຊີວິດວ່າ ໝູ່ຂ້ານ້ອຍເປັນຄົນແຫ່ງຄຳສັນຍາ, ຮັບຄຳສັນຍາ ແລະ ຄຳສັນຍາຂອງພະເຈົ້າກໍຈະເປັນຈິງໃນຊີວິດໝູ່ຂ້ານ້ອຍດ້ວຍເໝືອນກັນ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາແມນ. ອາແມນ. ຂໍອົງພະຜູ້ເປັນເຈົ້າອວຍພອນ. ໂອກາດໜ້າພົບກັນໃໝ່. ອາແມນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.